ຊ່າງມາມື້ໃດອາຈານ? ມາຫວ່າງເຊົ້ານີ້. ໂອ້ ມື້ເຊົ້ານີ້ບໍ່? ໂດຍ ຊ່າງເພິ່ນນີ້ເນາະ. ອໍ ເພິ່ນແອ້ມໄດ້ຝາໜຶ່ງແລ້ວ. ຝັ່ງນັ້ນພຸ້ນ. ໂອ້ ເພິ່ນມາແຕ່ເຊົ້າພຸ້ນ. ຄັກ ເດ້ ຕັ້ງ ຊ່າງ ຕັ້ງມາຊ່າງງອຍເລີຍ. ໂອເຄ ເບິ່ງຊິຄຶ່ງໃຫ້. ພີ່ນ້ອງ ຫຼຽວໄປບັກໄກໜຶ່ງ ຄືຊິແມ່ນພໍ່ຕູ້ກັບລູກເພິ່ນເນາະ ພີ່ນ້ອງ. ເພິ່ນມາແຕ່ໄຮ່ແຕ່ສວນບໍ່ ຫຼືມາແຕ່ຫາກິນເນາະ. ໂອ້ ພີ່ນ້ອງ ດຽວບ່າວນ້ອຍຊິຊູມໃຫ້ເບິ່ງ. ໂອ້ ມາແລ້ວ ມາກ່ອນນີ້ຄືຊິແມ່ນລູກເພິ່ນເນາະ ພີ່ນ້ອງ. ທາງຫຼັງຄືຊິແມ່ນພໍ່ຕູ້ເພິ່ນ ພີ່ນ້ອງ. ໂອ້ ມາແລ້ວ. ໂອ້ຍ ເພິ່ນໄດ້ພຽງຫັ້ນນະ ຖືພ້າບໍ່ນະ. ພີ່ນ້ອງເອີຍ ໂອ້ ຊູມມາ. ໂອ້ ຄືຫົວປີແທ້ນະ. ຫາມໄດ້ບໍ່? ຂຸດຫຼັກແລ້ວຫາມໄປ. ຂ້ອຍວ່າຫາມໄປຈະວ່າຄັກກວ່າບໍ່ຈັກ. ໂອ້ ບໍ່ໄດ້ດອກ. ບໍ່ໄດ້ບໍ່? ເອົາ ຫຼາຍຄົນເດ້ເພາະ ຫຼາຍຄົນຍໍເດ້. ຂຸດເສົາ ເລິກບໍ່? ຝັງເລິກບໍ່? ໂດຍ. ໂອ້ ອັນນີ້ມັນເອົາໄປປູກກໍໄດ້ເດ້ເນາະ. ໄດ້ ມັນໄດ້ລູກເລີຍ ນີ້ກໍ ກັນໃຫຍ່ນະ ມັນສຸກ. ແລ້ວເອົາອັນນີ້ໄປປູກ ອັນນີ້ເນາະ. ປູກໝົດ. ເອົາເນາະ ພີ່ນ້ອງ ບາດນີ້ຕອກໂປ້ງໆປັງໆ ພີ່ນ້ອງເອີຍເນາະ. ເຂົ້າມາຫາທາງພໍ່ຕູ້ 7 ປີເພິ່ນວ່າຊັ້ນຊະເນາະ ພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ອໍ ຊ່າງເພິ່ນມາແລ້ວ ພີ່ນ້ອງເນາະ. ຕອນນີ້ກໍ ໂອ້ຍ ເອົາ ສະບາຍດີອາຈານເດີ. ສະບາຍດີ ສະບາຍດີ. ຊ່າງມາມື້ໃດອາຈານ? ມາຫວ່າງເຊົ້ານີ້. ໂອ້ ມື້ເຊົ້ານີ້ບໍ່? ໂດຍ ຊ່າງເພິ່ນນີ້ເນາະ. ອໍ ເພິ່ນແອ້ມໄດ້ຝາໜຶ່ງແລ້ວ. ຝັ່ງນັ້ນພຸ້ນ. ໂອ້ ເພິ່ນມາແຕ່ເຊົ້າພຸ້ນ. ງາມປານແຕ້ມເນາະ. ແມ່ນ. ຄັກ ອັນໃດເກາະ? ງາມປານແຕ້ມບໍ່? ໄດ້ຍິນແຕ່ວ່າງາມປານແຕ້ມ ເຂົາເຈົ້າແຕ້ມແລ້ວມັນງາມບໍ່ ຫຼືວ່າ ແມ່ນ. ເອົ້າ ເຮົາແຕ້ມມັນງາມເດ້ ຄະແນນບໍ່ງາມກະສາມາດເຮັດໃໝ່ເນາະ. ກໍແກ້ແລ້ວກໍເຮັດໃໝ່ຫັ້ນນະ. ອໍ ອັນນັ້ນວ່າງາມປານແຕ້ມ ງາມປານແຕ້ມ ອັນນີ້ກໍຄືກັນຫັ້ນແຫຼະ. ຄັນວ່າມັນບໍ່ງາມກໍແກະອອກ ແລ້ວກໍເຮັດໃໝ່. ສາມຄົນບໍ່ຊ່າງເຮົາ? ແມ່ນ ສາມຄົນ. ໂອ້ ມີຊ່າງແຫຼ້ ແລ້ວກໍອ້າຍທຸງ. ໂອ້ ແລ້ວກໍພໍ່ໃຫຍ່ເລີມ ພໍ່ນ້ອງຫຼານນ້ອຍ. ໂອ້ ສາມຄົນ. ໂດຍໆ ສີກະ ຮະ ພໍແລ້ວ. ພໍແລ້ວບໍ່? ບໍ່ໃຫ້ພໍ່ຕູ້ທາແລ້ວ ປ່ຽນແລ້ວ ເພາະວ່າລາວທາມັນບໍ່ລະອຽດຫັ້ນນະ ບ່າວນ້ອຍ. ອໍ ໃຫ້ຊ່າງບໍ່ບາດນີ້? ກໍເລີຍຊິມອບໃຫ້ຊ່າງແຫຼ້ເພິ່ນທາໃຫ້. ຕອນນີ້ພີ່ນ້ອງເອີຍເນາະ. ໂອ້ ກໍເນາະ ລາວກໍທາໄດ້ຫຼາຍແລ້ວແຫຼະພີ່ນ້ອງ ທາໄດ້ນີ້ແຫຼະ ບ່ອນລູກຕິ່ງນີ້ແຫຼະເນາະ ບ່ອນຈັບນີ້ແຫຼະ ຍັງເຫຼືອແຕ່ລູກຕິ່ງບາດນີ້. ລູກຕິ່ງລູກຫຍັງກໍມັນທາຍາກເດ້. ແມ່ນໆ ໃຫ້ຊ່າງແຫຼ້ກັບທີມງານລາວທາໃຫ້. ແມ່ນໆ ປາເພິ່ນສ້າງໄປຊະເນາະ. ປະມານນີ້ເນາະ ອັນນີ້ລາວທາເອງລາວມື້ວານນີ້. ໂອ້ ກໍຖືວ່າໄດ້ຢູ່ ໄດ້ລະດັບໜຶ່ງ ໄດ້ລະດັບໜຶ່ງເນາະ. ກັບເນາະ ເພາະວ່າລາວກໍບໍ່ເຄີຍນະ. ໃຫ້ຊ່າງເພິ່ນແກ້ໄຂໃຫ້ກໍໄດ້ເນາະ. ແມ່ນໆໆ ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນວ່າໂຕໃດບໍ່ລະອຽດກໍເຮົາກໍຈະໃຫ້ເພິ່ນເກັບໃຫ້. ໂດຍໆ ແມ່ນແຫຼະ ແມ່ນແຫຼະ ບໍ່ເປັນຫຍັງ ໃຫ້ຊ່າງເພິ່ນແກ້ໄຂໃຫ້. ນີ້ນະ ແລ້ວແລ້ວ ມຸມນີ້ເພິ່ນແອ້ມ. ໂອ້ ແລ້ວຮຽບຮ້ອຍ ເຊົ້ານີ້. ໂອ້ ມື້ລະສອງສາມຂ້າງຊິໄດ້ບໍ່? ສອງຂ້າງໄດ້ຢູ່ຕິເນາະ ມື້ໜຶ່ງ. ມື້ຕອນນີ້ເຮົາກໍ ໂອ້ 3 ໂມງເນາະ ບໍ່ໄດ້ເນາະ. ເພາະວ່າຊຸມລາວມາເດ້ ຊຸມລາວ ອັນນ່າ ມຸງແຜ່ນຝັ່ງນັ້ນ. ເພາະວ່າມັນມຸງຍັງບໍ່ໄດ້ແລ້ວເດ້ ແລ້ວກໍຫຼົບພ້ອມມື້ນີ້ນະ. ອໍ ຈະພໍແລ້ວຈັ່ງນັ້ນເນາະ. ແມ່ນ ຄະແນນວ່າຕັ້ງມາ ອັນນ່າ ແອ້ມແບບນີ້ນະ ໂອ້ ແປັບດຽວ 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 ແມ່ນແຫຼະ. ບໍ່ດົນດອກ. ແມ່ນແຫຼະ ພຸ້ນ ແອ້ມແປັບດຽວໜຶ່ງແລ້ວ ບໍ່ດົນດອກ ດຽວພໍ່ຕູ້ 7 ປີແລ້ວກໍໄດ້ຂຶ້ນຢູ່ແຫຼະ. ແມ່ນແຫຼະ ເນາະ ເຮືອນຫຼັງ ແມ່ນໆ ເພາະວ່າມັນຢູ່ຝັ່ງນີ້ນະ ມັນບໍ່ໄດ້ສູງເດ້ ວ່ານ້ອຍ. ແນມເບິ່ງນີ້ມັນຕ່ຳເດ້ ຝັ່ງນີ້ມັນ ອີກຢ່າງມັນກໍມີວົງກົບພ້ອມ. ແອ້ມຂຶ້ນໄປມັນກໍບໍ່ຫຼາຍ. ໂດຍ ເອົ້າ ຍັງເປັນ ລົ້ມເລີຍ ຄຸບຂຽດເລີຍ ເນາະ. ຝົນບໍ່ຕົກ ຟ້າຂຽດບໍ່ອອກກໍຄຸບບາດ. ໂອ້ ຄັກໆ ຄັກ ກຳລັງດີ ກຳລັງອັນນັ້ນເລີຍ. ຊ່າງເຮົາມາແລ້ວພີ່ນ້ອງເນາະ. ມາຄົບແລ້ວ. ເບິ່ງ ຂຶ້ນໄປເບິ່ງຊ່າງເພິ່ນກ່ອນ. ໄປເບິ່ງກັນເທິງ. ໄປພີ່ນ້ອງເອີຍ ໄປເບິ່ງຊ່າງ. ໂອ້ ຂຶ້ນມາແລ້ວພີ່ນ້ອງເອີຍ ຖືກກິ່ນຂີ້ສີກຸ້ມໆເລີຍພີ່ນ້ອງເອີຍ. ສະບາຍດີເດີຊ່າງເດີ. ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໂອ້ ຫາກະເຫັນຊ່າງແຫຼ້ເດືອນໜຶ່ງແລ້ວບໍ່ໄດ້ເຫັນລາວ ນີ້ເພາະວ່າບໍ່ໄດ້ຂຶ້ນມາ. ແລ້ວກໍພັກໄດ້ 8 ມື້ 9 ມື້ພຸ້ນ. ໂອ້ ເປັນໄດ? ສັກໄຮ່ ເຂົ້າໄຮ່. ໂອ້ ປູກເຂົ້າວ່າຊັ້ນຊະເນາະ. ຊິຈ້າງກໍບໍ່ມີເງິນເນາະ ບໍ່ມີໃຜກໍເຮັດຂອງໃຜລາວເນາະ. ຊິຈ້າງກໍບໍ່ໄດ້ ບໍ່ເທົ່າເຈົ້າຂອງເຮັດຈັກຄັກ. ໂອ້ ມື້ນີ້ແລ້ວພາໜຶ່ງເນາະ ແລ້ວກໍເຮັດຫຍັງອີກຊ່າງ? ຕໍ່ຕົວນີ້ແຫຼະ ໃສ່ພານີ້. ແຕ່ເຊົ້າເພິ່ນມຸງພາໄປໜ້ອຍ. ໂອ້ ລົມມາແລ້ວພີ່ນ້ອງເອີຍ ຄືຝົນຊິຕົກແທ້ນີ້. ລົມມາແລ້ວ ລົມມາແລ້ວ ເບິ່ງ ເບິ່ງ ມາທາງໃດລົມນີ້ ທາງ ໂອ້ ມາພຸ້ນ. ໂອ້ ມືດ ທາງນີ້ກໍມືດຝົນ ທາງນີ້ກໍມືດຝົນ ອ້ອມສາມສີ່ດ້ານເລີຍພຸ້ນ ພີ່ນ້ອງເອີຍ. ໂອ້ ອ່ະ ເປັນໄງບາດນີ້? ເຊີນກໍຍ້າຍຕົວນັ້ນລະ. ເອົາແຕ່ເຊົ້າເລີຍ ເອົາແຕ່ເຊົ້າເລີຍ. ຫ້ອງໜຶ່ງເປັນເນາະ ຫ້ອງທາງພໍ່ຕູ້ 7 ປີເພິ່ນ ພໍ່ຕູ້ເພິ່ນກໍຢູ່ເຮືອນຢູ່ຊານເພິ່ນພຸ້ນເນາະ. ສົງໄສເພິ່ນຢູ່ເຮືອນເພິ່ນ ພີ່ນ້ອງ ພໍ່ຕູ້ກໍໄດ້. ໂອ້ ລູກຕິ່ງຕົວນີ້ອອກມາແຕ່ໃສເນາະ? ນີ້ກະເທີນ ໄປຈຸເລີຍກັນ. ອໍ ຍ້າຍໄປໃສ່ບໍ່ບາດນີ້? ໂອເຄ ຊ່າງແລອັນແກ້ໄຂ ຊ່າງແລເພິ່ນແກ້ໄຂອີກກ່ອນ ພີ່ນ້ອງເອີຍ. ຄັກ ເດ້ ຕັ້ງມາສອງງອຍເລີຍ. ໂອເຄ ເບິ່ງຊິຄຶ່ງໃຫ້. ຮຽບຮ້ອຍ ແປັບດຽວ ພີ່ນ້ອງເອີຍ. ໂອ້ ໂຕ ພີ່ນ້ອງເອີຍ ທາງພໍ່ຕູ້ເພິ່ນກັບລູກຊາຍເພິ່ນບໍ່ທ່ານີ້ເນາະ. ໄດ້ໃຫ້ຊ່າງແລເພິ່ນແກ້ໄຂ ພີ່ນ້ອງເນາະ. ບໍ່ເປັນຫຍັງ ຖືວ່າໂອເຄຢູ່. ທາງເດັກນ້ອຍເພິ່ນກໍ ພີ່ນ້ອງ ຢູ່ລຸ່ມພຸ້ນ ອາກາດເຢັນ ເດັກນ້ອຍກໍຢູ່ໄດ້ສະບາຍ. ເນາະ ພີ່ນ້ອງ ອັນນີ້ກໍຄືງານຂອງຊ່າງແຫຼເພິ່ນເນາະ ພີ່ນ້ອງ. ນີ້ເດ້ ໂອ້ ໂຕ ງານຂອງຊ່າງແຫຼເພິ່ນຈະແຕກຕ່າງເນາະ ພີ່ນ້ອງ ແບບວ່າງານເພິ່ນຈະ ໄມ້ຈະຈອດກັນຄັກເນາະ ພີ່ນ້ອງ ແບບແນບເລີຍວ່າຊັ້ນຊະເນາະ ແບບມັນຖີ່ກັນເລີຍວ່າຊັ້ນຊະ. ແຕ່ລະບ່ອນແຕ່ລະອັນນັ້ນບໍ່ໄດ້ມີໄມ້ຮອງໄມ້ແຮງເລີຍ ລາວເຮັດເນາະ ພີ່ນ້ອງເນາະ ແບບເປະໆເລີຍວ່າຊັ້ນຊະເນາະ. ໂອ້ ແບບວ່າຈະຄືແບບໄມ້ບໍ່ໄດ້ຕໍ່ກັນເດ້. ຄັກຢູ່ ພີ່ນ້ອງເນາະ ຊ່າງແຫຼລາວກໍໄດ້ ລາວເຮັດແບບ ປາດໂທ້ ແບບວ່າບໍ່ໄດ້ບິດບໍ່ໄດ້ບ້ຽວປານໃດເນາະ ມີແຕ່ວ່າສື່ກັນເປະໆເລີຍ ພີ່ນ້ອງເອີຍ. ແບບໄດ້ສາກດີ. ເນາະ ພີ່ນ້ອງ ລ້ຽວໄປບັກໄກໜຶ່ງ ຄືຊິແມ່ນພໍ່ຕູ້ກັບລູກເພິ່ນເນາະ ພີ່ນ້ອງ ເພິ່ນມາແຕ່ໄຮ່ແຕ່ສວນບໍ່ ຫຼືມາແຕ່ຫາກິນເນາະ. ໂອ້ ພີ່ນ້ອງ ດຽວບ່າວນ້ອຍຊິຊູມໃຫ້ເບິ່ງ. ໂອ້ ມາແລ້ວ ມາກ່ອນນີ້ຄືຊິແມ່ນລູກເພິ່ນເນາະ ພີ່ນ້ອງ. ທາງຫຼັງຄືຊິແມ່ນພໍ່ຕູ້ເພິ່ນ ພີ່ນ້ອງ. ໂອ້ ມາແລ້ວ ໂອ້ຍ ເພິ່ນໄດ້ພຽງຫັ້ນນະ ຖືພ້າບໍ່ນະ. ພີ່ນ້ອງເອີຍ ໂອ້ ຊູມມາ ໂອ້ ຄືຫົວປີແທ້ນະ ໄດ້ປີບໍ່ ຖືສຽມດວງໜຶ່ງເນາະ ພີ່ນ້ອງ. ໂອ້ ຂຶ້ນມາແລ້ວ ຂຶ້ນມາແລ້ວ ພີ່ນ້ອງເອີຍ. ບັກໄກໄດ໋ ພີ່ນ້ອງເອີຍ ນີ້ເນາະ. ໂອ້ ໄກເຕີບ ພີ່ນ້ອງເອີຍ. ໂອ້ ໂຕ ເຫັນແຕ່ພູຂະມິມຢູ່ເນາະ ເຫັນແຕ່ລາວ. ອັນນີ້ກໍລູກລາວ ຂຶ້ນມາຮອດຂັ້ນໜຶ່ງແລ້ວ ພີ່ນ້ອງເອີຍ ຂັ້ນຕອນໜຶ່ງແລ້ວ. ຂຶ້ນມາບ້ານ ເພິ່ນໄດ້ພຽງນະ ຖືພຽງນະມາ. ໂອ້ ຄືມີຫຍັງວ່າສະວິງບໍ່ ໄດ້ຂອງກິນມາບໍ່ ຫຼືວ່າຈັ່ງໃດເນາະ. ຂຶ້ນມາເຮືອນມາຊານໄປແລ້ວ ດຽວຈັກໜ້ອຍບ່າວນ້ອຍກໍຊິເຂົ້າໄປເບິ່ງເຮືອນເບິ່ງຊານເພິ່ນເນາະ ເຮືອນຊານເກົ່າເພິ່ນວ່າຊັ້ນຊະເນາະ. ຕອນນີ້ກໍຂຶ້ນມາເບິ່ງເຮືອນຊານບ້ານໃໝ່ເພິ່ນ. ຕອນນີ້ກໍມຸງແອ້ມຜາ ໃກ້ຊິແລ້ວແລ້ວເນາະ ພີ່ນ້ອງ ແລ້ວໄປຂ້າງໜຶ່ງແລ້ວ. ອ່ະ ຊະພີ່ນ້ອງ ດຽວກໍລົງໄປເບິ່ງທາງພໍ່ຕູ້ເພິ່ນກ່ອນ ໄດ້ຫຍັງກິນແລງມື້ນີ້ເນາະ. ລົງໄປຫາເພິ່ນກ່ອນ ພີ່ນ້ອງ ໄປຢ້ຽມໄປຢາມເບິ່ງຄອບຄົວເພິ່ນກ່ອນເນາະ. ໄປພີ່ນ້ອງເອີຍ. ນີ້ແຫຼະເນາະພີ່ນ້ອງ ຫົນທາງລາວທ່ຽວໄປຄູ່ມື້ເນາະພີ່ນ້ອງ. ລາວທ່ຽວມາເບິ່ງເຮືອນໃໝ່ ລາວມາທ່ຽວເບິ່ງຊ່ອຍສ້າງເພິ່ນເນາະ. ຈົນວ່າແປນພີ່ນ້ອງເອີຍ ລາວທ່ຽວໄປທ່ຽວມາ. ນີ້ ລາວມາແຕ່ຫາຢູ່ຫາກິນບໍ່ ຫຼືວ່າຈັ່ງໃດເນາະ. ເມື່ອກີ້ນີ້ເຫັນເພິ່ນຍ່າງມາແຕ່ໄຮ່ແຕ່ສວນເພິ່ນບໍ່ ຫຼືວ່າຈັ່ງໃດ. ໂອ້ ທາງເມຍລາວກໍນັ່ງຢູ່ເນາະ. ໂອ້ ສະບາຍດີຕູ້. ມາແຕ່ໃສ? ຮະ? ມາແຕ່ສວນ. ມາແຕ່ສວນບໍ່? ໂອ້ ໄດ້ຫຍັງຫິ້ວບໍ່ລອງຕ້ອງແຕ່ງມາກິນນີ້? ບໍ່ມີ ບໍ່ມີຫຍັງຫຍັງບໍ່? ໂອ້ ຜູ້ທາງເມຍລາວ ສະບາຍດີເດີ. ສະບາຍດີ ສະບາຍດີ. ກິນພຽງຫັ້ນນະ ກິນໝາກມ່ວງ. ໂອ້ ຜູ້ ຝົນຊິຕົກແຫຼະ. ອໍ ໂຕ ມາແລ້ວ ມາແລ້ວ ຝົນກໍໄດ້. ເຮັດກິນແລງຫຍັງມື້ນີ້? ເຮັດແລງຫຍັງກິນມື້ນີ້? ຮະ? ບໍ່ມີອາຫານ. ບໍ່ມີອາຫານບໍ່? ໂດຍ ໂອ້ ຜັກພຽງຫັ້ນນະ. ຮະ? ເກັບ ໄປເກັບຜັກ. ເຮົາຈະໃຫ້ຊວນລາວເກັບຜັກ. ເກັບຜັກ. ເອົ້າ ຄືມ້າງອອກແລ້ວນີ້? ອັນນີ້ ເອົາຕອບນີ້. ໂອ້ ໄດ້ປີ ເສຍໄດ້ປີນີ້. ເຮົາຢາກຕົ້ມມັນ. ຕົ້ມເບິ່ງບໍ່? ໂອ້ ຕົ້ມກິນກັບແຈ່ວກໍແຊບຢູ່ໄດ໋ເນາະ. ໂດຍ ບໍ່ມີອາຫານ. ເອົາລົດຖີບຂຶ້ນເທິງພຸ້ນບໍ່ນະ? ໂດຍ. ໂອ້ ຂີ່ໄດ້ຢູ່ບໍ່ລົດຖີບນະ? ໄດ້ຢູ່ບໍ່? ໂອ້ຍ ອັນນີ້ໄດ້. ໄດ້ຢູ່ເນາະ. ເອົາ ຄືມ້າງແຫຼະ ແຕ່ເກົ່າຄືແອ້ມ. ຮະ? ຊິມ້າງລົງບໍ່? ໂດຍ. ໂອ້ ຊິມ້າງຍ້າຍ ຫຼືວ່າຊິມ້າງແຕ່ຜາອອກຊື່ໆ? ແລ້ວເຮືອນເຮົາຢາກຍ້າຍຢູ່ພຸ້ນ. ອໍ ມ້າງໄປປຸກຢູ່ພຸ້ນບໍ່? ໂດຍ. ໂອເຄ ອັນນີ້ກໍຊິມ້າງບໍ່? ມ້າງໝົດ. ໂອເຄ ຈັດໄປຊະ ດຽວໃຫ້ເຮືອນແລ້ວກ່ອນເນາະ ຈະມ້າງເນາະ. ໂດຍ. ຕອນນີ້ກໍຍັງເກັບເຄື່ອງເກັບຂອງ ຍັງນອນຢູ່ວ່າຊັ້ນຊະ. ໂດຍ. ມ້າງນີ້ກໍບໍ່ມີບ່ອນນອນ ບໍ່ມີບ່ອນນອນເລີຍເນາະ ມ້າງເບິດນີ້ກໍ. ໂອ້ ອັນນີ້ມ້າງໄວ້ຖ້າຊື່ອັນນີ້. ເອົາແຕ່ຕັ້ງນີ້ລະ. ອໍ ເອົາ ຫາມໄດ້ບໍ່? ຂຸດຫຼັກແລ້ວຫາມໄປ. ຂ້ອຍວ່າຫາມໄປຈະບໍ່ຄັກກວ່າບໍ່ຈັກ. ໂອ້ ບໍ່ໄດ້ດອກ. ບໍ່ໄດ້ບໍ່? ເອົາຫຼາຍຄົນໄດ້ເພາະ ຫຼາຍຄົນຍໍໄດ້ ຂຸດເສົາ. ເລິກບໍ່? ທາງເລິກບໍ່? ໂດຍ. ໂອ້ ຂຸດເອົາເປັນຫຍັງ? ຂຸດແລ້ວກໍພາກັນຫາມໄປ ມັນຈັ່ງຕອກບໍ່ສະບາຍ ຕອກ ມັນຈັ່ງຍາກ ບໍ່ຍາກ. ອັນນີ້ເພື່ອຖອນບໍ່ ຫຼືວ່າຈັ່ງໃດ? ເອົາ ກໍແລ້ວແຕ່ສະດວກພໍ່ເດີ. ໂດຍ. ເຮັດໄປເລີຍ ຈັດໄປເລີຍ. ອັນນີ້ແນະນຳຊື່ໆດອກ ເວົ້າພື້ນຊື່ໆ. ໂອ້ ໂອ້ ໝໍ້ໜຶ່ງໃຫຍ່ອີ່ຫຼີເນາະ. ໂດຍ. ອໍ ໂຕ ໝ່ອງນັ້ນໃຜປູກຫັ້ນນະ? ເຈົ້າບອກລາວວ່າຂອງເພິ່ນຫັ້ນນະ. ເຮົາປູກໝົດ. ໂອ້ ເຈົ້າປູກເບິດບໍ່? ໂດຍ. ໂອ້ ມາເບິ່ງໝາກນັດລາວກ່ອນພີ່ນ້ອງເອີຍ. ໝາກນັດ ໝາກນັດ ໃສມີຈັກຕົ້ນອັນນີ້ ໝາກນັດນີ້ ຮະ? ໂອ້ ອັນນີ້ມັນເອົາໄປປູກກໍໄດ້ເດ້ເນາະ. ໄດ້ ມັນໄດ້ລູກເລີຍ ນີ້ກໍກັນໃຫຍ່ນະ ມັນສຸກ. ແລ້ວເອົາອັນນີ້ໄປປູກ ອັນນີ້ເນາະ. ປູກໝົດອັນນີ້ ປູກໄດ້. ອໍ ປູກໄດ້. ແມ່ນໆ ມີແຕ່ເອົານີ້ລະເພິ່ນໄປປູກເນາະ. ໂດຍ ເອົາແຕ່ນີ້ລະ. ໂອ້ ຍອດປານນີ້ລະໄປປູກ. ເອົ້າ ມາຫຍັງກິນໃບກ້ວຍນະ? ໄກ່ກິນ ໄກ່ກິນນະນະ. ໂດຍ ເອົາເລີຍ ໄກ່ກໍກິນໃບກ້ວຍ. ມັນຢືນນັ່ງຢູ່ພຸ້ນ ໂອ້ ກິນໂລດ. ມັນຕອດກິນເລີຍບໍ່ນີ້? ຕອດກິນເລີຍ. ໂທ້ ຄັກແທ້ອັນນີ້. ເຮົາກໍເຄີຍເຫັນໄກ່ທາງນີ້ແຫຼະກິນກົກກ້ວຍ ເຄີຍເຫັນແຕ່ງົວຄວາຍກິນກົກກ້ວຍ ມາພີ້ກໍເຫັນເບິດ. ເຮົາເວົ້າກໍໂມຫາຍເຮົາ. ເອົ້າ ວ່າໃດ? ເຮົາປູກກ້ວຍນີ້. ອໍ ເຮົາຢາກຂາຍຫວຽດ. ຫວຽດ ໄປຈອບໄປເບິ່ງ ແຕ່ດຽວນີ້ແຫຼະເຮົາປູກ. ກໍກ້ວຍເຈົ້າບໍ່ນີ້? ໂດຍ. ໂອ້ ໄປຊ່ຳນີ້ບໍ່ພໍ ໄປຊ່ຳນີ້ແຫຼະເຮົາປູກ ເຮົາບໍ່ມີດິນ. ໂອ້ ຕົ້ນໝາກນັດໝາກນີ້ກໍຢູ່ລຸ່ມກໍແມ່ນເບິດບໍ່ຂອງເຈົ້ານະ? ໂດຍ. ໂອ້ ສຸກຈັກໜ່ວຍຈັກໝາກແຫຼະ? ໂດຍ. ເປັນຈັກຕົ້ນໝາກນັດ? ໂອ້ ເຍອະ ມັນອັນນັ້ນ ຂ້ອຍວ່າມັນງາມກວ່າກ້ວຍ ຂ້ອຍວ່າເນາະ. ໂດຍ. ມັນເລີຍບໍ່ເປັນໝາກ ຫຼືວ່າຈັ່ງໃດກໍບໍ່ຮູ້ຄືກັນ. ໂອ້ ຕົ້ນກ້ວຍລາວປູກ ພີ່ນ້ອງເອີຍ ແຖວນີ້ ເອົາໄວ້ກິນໝາກກິນສຸກ ພີ່ນ້ອງເອີຍ. ຊົມເຮົາໝົກ. ໂອ້ ກໍບັກຂາມ ກໍບັກມ່ວງນີ້ເນາະ. ໂດຍ ເຮົາປູກໝົດ. ເປັນ ແຕ່ວ່າເປັນດິນເພິ່ນບໍ່? ບໍ່ ດິນເຂົາ. ດິນເຂົາເຈົ້າເນາະ. ໂດຍ. ແຕ່ວ່າເປັນດິນເຂົາເຈົ້າ ພີ່ນ້ອງເອີຍ. ບໍ່ ຄືດິນເຮົານີ້ ເຮົາຢາກຝັງຢູ່ພຸ້ນເລີຍ. ອໍ ອັນນີ້ຄືດິນເຂົາ ເຮົາຢ້ານກັບເຂົາ. ອັນນີ້ເນາະ ພໍແຮງບໍ່ຮ້າຍເຮົາ ເຮົາອົດໃຈ. ອໍ ເພິ່ນຮ້າຍແບບໃດອັນນະ? ຮ້າຍກໍປູກນີ້ແຫຼະ. ອໍ ຮ້າຍປູກຕົ້ນກ້ວຍນີ້. ໂດຍ. ເອົາ ບໍ່ເປັນຫຍັງ ບັກຖິ້ມແລ້ວກໍເອົາຕົ້ນກ້ວຍໄປປູກຢູ່ພຸ້ນ. ໂດຍ. ຫຼືວ່າຈັ່ງໃດ ຖ້າວ່າເພິ່ນອັນບໍ່ໃຫ້ປູກກໍມີແຕ່ວ່າຍ້າຍໄປ. ຕົ້ນມ່ວງນີ້ຊິຍ້າຍໄປໄດ້ນີ້ ມັນຍ້າຍບໍ່ໄດ້ເດ້ ມັນໃຫຍ່ແລ້ວ. ໃຫຍ່ແລ້ວ ປະຢູ່ ມີແຕ່ປະແຫຼະ ໃຜຢາກກໍກິນເນາະ. ໂດຍ. ມີແຕ່ແບບນັ້ນແຫຼະ. ເຮົາເວົ້າກັບເພິ່ນໄປໃຫຍ່ເລີຍ ລູກເຈົ້າກໍກິນ ເຮົາກໍກິນ. ໃຜຢາກກໍກິນ. ເພິ່ນເຈົ້າດຸດອັນນີ້ແລ້ວເອີຍ. ອໍ ແລ້ວແຕ່ເພິ່ນ ເພິ່ນຢາກດຸດກໍດຸດຫັ້ນນະ. ຖ້າວ່າຕົ້ນກ້ວຍນະ ເພິ່ນຢາກໃຫ້ບັກກໍບັກ. ໂດຍ. ຖ້າວ່າເພິ່ນຢາກກິນ ເອົາໄວ້ກິນໝາກກໍກິນນຳກັນກໍໄດ້. ໂດຍ. ນະ ໃຊ້ນຳກັນ. ຕາມເລື່ອງມັນ ມັນຕ່າງຄົນ. ເວົ້າບໍ່ໄດ້ມັນ. ມີແຕ່ຕາມເພິ່ນນັ້ນແຫຼະ ເພິ່ນຊິວ່າຈັ່ງໃດກໍວ່າ ເພິ່ນຢາກໃຫ້ບັກເຮົາກໍບັກ ເພິ່ນຢາກໄວ້ກິນກໍກິນ ແລ້ວແຕ່ເພິ່ນຊິເຮັດ ເພາະວ່າດິນເພິ່ນ ເພິ່ນມີສິດ ເພິ່ນຢາກເຮັດແນວໃດກໍໄດ້ເດີ. ໂດຍ. ເດີພໍ່ເດີ ບໍ່ໃຫ້ຮ້າຍ ບໍ່ໃຫ້ຄຽດກັນເດີ. ໂດຍ. ມີແຕ່ວ່າແລ້ວແຕ່ເພິ່ນ. ໂດຍ. ເພາະວ່າເຮົາກໍໄດ້ດິນໄດ້ຢູ່ແລ້ວເດ້. ໂດຍ. ໃຫ້ຄິດແນວນັ້ນເດີພໍ່ເດີ. ຕາມເລື່ອງມັນ. ບໍ່ໃຫ້ຮ້າຍໃຫ້ຖຽງໃຫ້ຜິດກັນ. ໂດຍ. ຖ້າວ່າເພິ່ນຢາກບັກໃຫ້ເພິ່ນບັກໂລດ. ໂດຍ ບັກໂລດ. ຖ້າວ່າເພິ່ນຢາກດຸດກໍໃຫ້ເພິ່ນດຸດໂລດ. ຖ້າວ່າເພິ່ນຢາກເອົາໄວ້ກິນໝາກກໍກິນ. ເຮົາປູກນີ້ມີດຢາກຟັນເຮົາ. ໂອ້ຍ ເອົາໄປ ພຸ້ນ ເຮົາໄປບ້ານຕະກີ້ພຸ້ນ. ອໍ ຕະກີ້ພຸ້ນບໍ່? ໂດຍ. ໂອ້ ເອົາ ບໍ່ເປັນຫຍັງ ໃຫ້ອະໄພກັນ ໃຫ້ອະໄພກັນ ບໍ່ເປັນຫຍັງ. ອົດໃຈ. ອົດດີທີ່ສຸດພໍ່ເອີຍ. ໂດຍ. ອົດ ກໍອົດເກົ້າຍືນ ເຮົາຊິໄດ້ທ່ອນຄຳ ເພິ່ນວ່າ. ໂດຍ. ຕອນນີ້ຈະໄດ້ທ່ອນຄຳແລ້ວພຸ້ນ. ໂດຍ. ເຮືອນຫຼັງສີຄຳແລ້ວ. ໂດຍ. ໂດຍ ໂດຍ ໂດຍ. ມີແຕ່ແນວນັ້ນແຫຼະ ເພິ່ນຢາກເຮັດແນວໃດກໍຢ່າເພິ່ນ ເພາະວ່າເປັນດິນເພິ່ນ ເຮົາບໍ່ມີສິດ. ເຮົາປະດອກເຮົາ. ແມ່ນແຫຼະ ແມ່ນແຫຼະ ມີແຕ່ທຳໃຈດີໆໄວ້. ໂດຍ. ແຕ່ວ່າເຮົາ ນີ້ 10 ບ່ອນແລ້ວ ເຮົາໜີ. ນີ້ບ່ອນນີ້ ບ່ອນເຮືອນຕັ້ງໃໝ່ກໍຜູ້ໜຶ່ງເຮົາ. ໂອ້ ຕັ້ງເຮືອນ ນີ້ຜູ້ໜຶ່ງ ນີ້ຊ່ອງ ອັນນີ້ຊາບ ສີ່ຢູ່ພຸ້ນ. ໂອ້ ສີ່ບ່ອນແລ້ວເນາະ. ສີ່ບ່ອນ. ເພິ່ນບໍ່ຫາຍເຮົາ ເບິ່ງເຮົາກໍດິນຢູ່ກໍບໍ່ມີແລ້ວ. ອ້າວ ບໍ່ເປັນຫຍັງ ບໍ່ເປັນຫຍັງ ເປັນອະດີດໄປແລ້ວ ຜ່ານໄປ. ໂດຍ. ຕອນນີ້ເທື່ອທີຫ້າພຸ້ນແຫຼະ. ໂດຍ. ເຮືອນທີຫ້າ ຄືຊິປຸກເລີຍແລ້ວແຫຼະ ບໍ່ໄດ້ຍ້າຍແລ້ວແຫຼະບາດນີ້. ໂດຍ. ດີໃຈນຳ ດີໃຈນຳບາດນີ້. ໂດຍ. ແຕ່ເກົ່າແຕ່ກ່ອນກໍ ໂອ້ຍ ອົດທຸກມາຫຼາຍເນາະ ເຈົ້າກໍເນາະ. ໂອ້ຍ ທຸກຍາກຫຼາຍ. ອ້າວ ຄູ່ມື້ ຄູ່ມື້ເຮົາຄິດ ເຮົານອນເຮົາໄຫ້ເດ້. ໂອ້ ຄືວ່າແລ້ວ ຢູ່ນຳເພິ່ນເນາະ. ໂດຍ. ດິນເພິ່ນ ດິນເພິ່ນ ຊິເຮັດຈັ່ງໃດແຫຼະ ຈຳເປັນ ພີ່ນ້ອງເອີຍ. ຈຳເປັນ. ເພິ່ນຊິຮ້າຍຊິຄຽດຊິຊັງກໍແນວໃດກໍເຫາະ ບໍ່ຕ້ອງຮ້າຍເພິ່ນ ເພາະວ່າ ໂດຍ ດິນເພິ່ນເດ້ ເຮົາກໍອາໄສເພິ່ນຢູ່ແລ້ວ. ໂດຍ. ຫັ້ນນະ ຈັ່ງໃດກໍຝາກຂອບບຸນຂອບຄຸນເພິ່ນແດ່ເດີ ບາດແລ້ວ ບາດເຈົ້າໄດ້ຂຶ້ນເຮືອນໃໝ່ເດີ. ຂອບໃຈເພິ່ນກໍໄດ້. ເພາະບ້ານວິສະເກໄປ ເຈົ້າຢ້ານບໍ່ຫາຍ ຫາຍແລ້ວ ເຮົາຢູ່ກັບດິນເຂົາ ມັນເຮົາປູກກ້ວຍ ຢ້ານ ຢ່າພາເຮົາໄປຢູ່ພຸ້ນ ບ້ານສະເກພຸ້ນ. ອໍ ບໍ່ເປັນຫຍັງ ເລື່ອງລາວຜ່ານໄປແລ້ວ. ໂດຍ. ອະດີດກໍຄືອະດີດຫັ້ນແຫຼະພໍ່ເອີຍ. ໂດຍ. ຈັ່ງໃດກໍເຮົາກໍຕອນນີ້ກໍຄືວ່າມີເຮືອນມີຊານແລ້ວ ກໍມີແຕ່ຫາຢູ່ຫາກິນນຳລູກນຳເຕົ້າຫັ້ນແຫຼະ. ໂດຍ. ບໍ່ໃຫ້ຄິດຊະເລື່ອງນີ້ ປ່ອຍມັນໄປ ໂດຍ ຜ່ານໄປ. ໂອ້ ພີ່ນ້ອງເອີຍ ຟ້າຝົນມາແລ້ວ ພີ່ນ້ອງ ບ່າວນ້ອຍກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງກັນໄປກ່ອນ ພີ່ນ້ອງ ຢ້ານຟ້າຢ້ານຝົນເນາະພໍ່ເນາະ. ໂດຍ ໂດຍ ເອົາ ມື້ໜ້າມື້ໃນມາຢ້ຽມມາຢາມໃໝ່. ສະບາຍດີພໍ່ ສະບາຍດີ. ໂດຍ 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 ໄປຕະຫຼອດປອດໄພ. ໂດຍ ຂອບໃຈ ຂອບໃຈ.